ນັ່ງຢູ່ນັ້ນ ລາກອີເລືອໄປ ເກືອກຂີ້ຕົມຂີ້ດິນໄປພີ່ນ້ອງເອີຍເນາະ. ຈັ່ງໃດກໍຂໍໂທດຂໍອະໄພນຳ ເປື້ອນແດ່. ລ່າສຸດພີ່ນ້ອງເອີຍເນາະ ລ່າສຸດເຫັນຄລິບທີມງານເພິ່ນເຂົ້າໄປໃນໝູ່ບ້ານດົງໝາກງຽວພີ່ນ້ອງເອີຍເນາະ ຜູ້ທີ່ວ່າໂຊກດີລາຍຕໍ່ໄປ ຖືວ່າປັດຈຸບັນນີ້ກໍວ່າແມ່ນ ຊ່ຳບໍ່ນັບຖືກລາງວັນທີໜຶ່ງພີ່ນ້ອງເອີຍເນາະ. ກໍຄືສາວເທືອງວ່າຊັ້ນ ເຫັນທາງສາວເທືອງເພິ່ນໄດ້ຮັບຂ່າວດີພີ່ນ້ອງເອີຍເນາະ. ອັນນີ້ບໍ່ ບ່າວແສນເພິ່ນໂຈ້ໄວ້ວ່າບໍ່ພາບອກເນາະ ແຕ່ວ່າເຫັນໃນຄລິບທີມງານຫຼາຍໆຊ່ອງຢູ່ພີ່ນ້ອງເອີຍເນາະ. ທີມງານເພິ່ນກໍໄປແຈ້ງໄປບອກຂ່າວດີວ່າ ສາວເທືອງໄດ້ຮັບຂ່າວດີ ໂຊກໃຫຍ່ລົ້ນທັບ ນ້ຳຕາໄຫຼຊຶມວ່າຊັ້ນ. ເປີຍເນາະ ສະອຶກສະອື້ນ ວ່າງ່າຍ ຄືນ້ຳຕາໄຫຼ ບໍ່ແມ່ນວ່າຫຍັງໃດພີ່ນ້ອງເອີຍ ນ້ຳຕາແຫ່ງຄວາມດີໃຈວ່າຊັ້ນ. ຖືກເລກກໍບໍ່ປານ ມີອັນຜູ້ໃຫຍ່ວ່າຊັ້ນຊະ ມີຜູ້ໃຫຍ່ເພິ່ນຊ່ອຍເຮັດເຮືອນເຮັດຊານໃຫ້ ເພາະຄອບຄົວລາວກໍຫຼາຍຄົນເດ້ພີ່ນ້ອງເອີຍເນາະ. ກະຖືວ່າໝູ່ບ້ານນັ້ນກະ ສ່ວນທີ່ວ່າສຳເລັດໄປກະຄື ໜຶ່ງ ກະຄືເຮືອນນ້ອງແຕພີ່ນ້ອງເອີຍເນາະ. ບ້ານນ້ອງແຕນີ້ສຳເລັດເສັດສິ້ນເບິດທຸກສິ່ງທຸກຢ່າງ ຂາດແຕ່ໄຟຟ້າພີ່ນ້ອງເອີຍ. ບ້ານນ້ອງແຕເພິ່ນວ່າເບິດທຸກສິ່ງທຸກຢ່າງ ມີແນວຂາດອີກເດ້ຕິ ຂາດເຫຼືອນີ້ກໍຄືໄຟຟ້າເນາະ. ແຕ່ວ່າເລື່ອງເຮືອນເລື່ອງຊານເພິ່ນນີ້ແມ່ນສຳເລັດເສັດສິ້ນເບິດທຸກສິ່ງທຸກອັນແລ້ວ. ສອງມາກໍຄືບ້ານແມ່ຕູ້ແກ້ວພີ່ນ້ອງເອີຍເນາະ. ບ້ານຕູ້ແກ້ວນີ້ກໍຖືວ່າປິດຈັອບ ໂຕນີ້ ປິດຈັອບໄປດ້ວຍດີ ເຮືອນຊານບ້ານຊ່ອງສຳເລັດເສັດສິ້ນສວຍງາມ. ແລ້ວກະລາຍທີສາມມາກໍຄືເຮືອນໜຸ່ມໂອພີ່ນ້ອງເນາະ ເປັນເຮືອນພີ່ຊາຍຂອງນ້ອງແຕ ເຮືອນພີ່ຊາຍ ເຮືອນອ້າຍນ້ອງແຕ ກຳລັງດຳເນີນການ ຊ່າງເພິ່ນມື້ນັ້ນນະ ບໍ່ຄຳໄປສອງມື້ທີ່ຜ່ານມາ ສອງມື້ຄືນຫຼັງນັ້ນກະຂຶ້ນໂຄງຫຼັງຄາສຳເລັດແລ້ວ ກະກຳລັງຕັ້ງວົງກົບບານປະຕູວົງຢ້ຽມ ອັນນັ້ນພີ່ນ້ອງເອີຍເນາະ. ແຕ່ກະກຳລັງ ເວົ້າງ່າຍກະກຳລັງເຮັດນະ ກຳລັງສ້າງ ກະໃຊ້ເວລາອີກບໍ່ກີ່ອາທິດດອກ ບໍ່ດົນ ກະໄດ້ຂຶ້ນໄປຊົນໄປຢູ່ບັດນີ້. ລາຍທີສີ່ມາກໍຄືສາວເທືອງພີ່ນ້ອງເອີຍເນາະ. ປາດໂທ້ ໂຊກໃຫຍ່ລົ້ນທັບ ຊີ້ແຫຼະພີ່ນ້ອງເອີຍເນາະ. ເຮົາບໍ່ໄດ້ໄປ ມີແຕ່ນັ່ງດີໃຈ ສະແດງຄວາມດີໃຈນຳເພິ່ນ. ມີແຕ່ວ່າໂອກາດໜ້າໂອກາດໃນພຸ້ນແຫຼະ ເພິ່ນວ່າໄດ້ໄປກໍຄື FC ໄດ້ເຫັນນັ້ນແຫຼະ. ພີ່ນ້ອງ ປາດ ແດດ ຄືແດດຈ້າຄັກແທ້ອັນນີ້. ເລີ່ມແລ້ວພີ່ນ້ອງເອີຍເນາະ ເລີ່ມມັນຊິເຂົ້າທ່ຽງ. ຕອນນີ້ນະ ຢູ່ຂ້າງນອກນະແດດ ຖືວ່າແດດຢູ່ ແຕ່ວ່າບໍ່ຄຳນັ່ງຊົນຢູ່ອັນຮົ່ມຜ້າຢາງພີ່ນ້ອງ ບໍ່ໄຫວແຮງ. ຄັນວ່າເຮົາບໍ່ເອົາຜ້າຢາງມາມຸງນີ້ ໂອ້ຍ ບໍ່ໄຫວ ບໍ່ໄຫວ. ຄືມື້ວານນີ້ພາກັນ ໂອ້ຍ ເດືອດໃສ່ກັນຕະພຶດຕະພຶພີ່ນ້ອງເອີຍເນາະ ຢູ່ສອງຄົນໜຶ່ງກໍໄດ້ ພາກັນເດືອດໃສ່ກັນ ໂອ້ຍ. ແຕ່ວ່າບໍ່ໄດ້ຖ່າຍຄລິບລົງ ແຕ່ວ່າບໍ່ໄດ້ຖ່າຍຄລິບ ມັນແດດພີ່ນ້ອງເອີຍ ບໍ່ແມ່ນວ່າຫຍັງດອກ. ບໍ່ໄຫວ ບໍ່ໄຫວ ເຮັດວຽກໄປຊີ້ແຫຼະ ມັນ ແຕ່ເກົ່າກໍແມ່ນຢູ່ ແຕ່ເກົ່າກໍສູ້ວຽກຢູ່. ເບິ່ງ ບໍ່ຄຳເລັ່ງແສງກັນດີກວ່າ ມັນມືດ. ແຕ່ເກົ່າກໍສູ້ວຽກຢູ່ພີ່ນ້ອງເອີຍເນາະ ແຕ່ວ່າອັນນີ້ເຮົາ ມັນຢູ່ໃນຊ່ວງມັນແດດແຮງ. ຄັນວ່າຊິອັນນັ້ນກໍມັນ ເວົ້າງ່າຍໆ ກໍເຮົາຫາກໍເລີ່ມງານນະ ເວົ້າງ່າຍໆ ກໍໄດ້. ໂອ້ຍ ດົນເຕີບແລ້ວເດ້ ບໍ່ໄດ້ ກະແມ່ນຢຸດໄປ 3 ເດືອນເນາະ ຫຼັງຈາກທີ່ວ່າເຮົາຢຸດໄປພັກຜ່ອນໄປ 3 ເດືອນ ກັບມາສູ່ໃໝ່ກໍວ່າເດີ ມັນແດດໂພດ ນີ້ວ່າກໍໄດ້. ເປີດພາບເປີດຄລິບມາກໍຍັງຢູ່ອັນຕະກ້າຄືເກົ່າພີ່ນ້ອງເອີຍເນາະ. ຕອນນີ້ກໍໄດ້ຍັງພາກັນດຶງກ້າຫຍາບຢູ່ ຍັງບໍ່ທັນໄດ້ ເວົ້າງ່າຍໆກໍໄດ້ຫຼາຍເທົ່າໃດແຮ່ງດີນະ ເພາະວ່າມັນເປັນໄຮ່ໃຫຍ່ເດ້ພີ່ນ້ອງເອີຍ. ເຮົາກະບໍ່ຖືກວ່າມັນຊິໃຊ້ໃນຈຳນວນເທົ່າໃດເນາະ ຄືຊິຫຼາຍມັດເຕີບຢູ່ດອກ. ບໍ່ຄຳກະວ່າເບິດໄຮ່ນະກໍຊິຢູ່ປະມານ 100 ປາຍ 100 ປາຍມັດ ຫຼືວ່າ 200 ບໍ່? ເປັນພັນ ເປັນພັນພຸ້ນ 200 ເຂົາກະວ່າ ວ່າບໍ່ຮອດພັນ 300-400 ປະຈ້ະ 600 ເຂົາເຫັນວ່າ 600 ແຕ່ວ່າກ້າໃນສອງຕານີ້ມັນຊິຮອດບໍ່? ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີເນາະ. ມຸມແມວແດ່ ເຊີນເອີຍ ສະບາຍດີ. ມື້ນີ້ບໍ່ຄຳຊິມາ ສະບາຍດີເດີເນາະ. ເອີ ເນາະ ວ່າຊິຮຽນພາສາລາວເທິງບໍ່ໄດ້ແລ້ວຊະ. ບໍ່ຕ້ອງຮຽນບໍ່? ແຕ່ວ່າບາງຄຳ ເວົ້າຜູ້ດຽວພໍ ໃຫ້ສາວອິນເວົ້າຜູ້ດຽວພໍ. ວ່າຂ້ອຍຢາກໃຫ້ເຈົ້າ ອາໂກຍເນາະ. ອັນນີ້ເຈົ້າຮູ້ ຂ້ອຍເວົ້າມັນຊິບໍ່ໄດ້ ແມ່ນບໍ່? ໂອ້ ບໍ່ຄຳບາງຄຳກໍຮູ້ຢູ່ ແຕ່ວ່າກໍ ມາຢູ່ນີ້ຈັກປີລະ? 5-6 ປີ 5-6 ປີແລ້ວ ຈັກຊິເວົ້າກັນ ຈັກບໍ່ຮອດ 10 ຄຳ ຍັງຢູ່. ເອີ ຜູ້ລາງຄົນນີ້ເພິ່ນມາຢູ່ແລ້ວກໍເປັນເບິດເດ້ ໂຢເນາະ. ຜູ້ບາງຄົນເພິ່ນຕັ້ງໃຈເພິ່ນປ່ອງເດ້. ເຈົ້າບໍ່ປ່ອງ? ຂ້ອຍກໍປ່ອງຢູ່. ໂອ້ຍ ມາ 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 ພີ່ນ້ອງເອີຍ ມາດຶງກ້າຊ່ອຍແດ່ເດີ. ຫຍາບເດີ ຫຍາບ ຫຍາບ ຫຍາບ. ວານນີ້ພາກັນຄິດຫາວິທີຢູ່ວ່າ ເອົາວິທີທີໜຶ່ງດູດນ້ຳໃສ່ແລ້ວແຮງຫຍາບຕື່ມ ມັນບໍ່ເວີກຄັບ. ສຸດທ້າຍບໍ່ມຸ້ມມັນດຶງພຸງຊີ້ນະພີ່ນ້ອງ. ນັ່ງຢູ່ນັ້ນ ລາກເຮືອໄປ ເກືອກຂີ້ຕົມຂີ້ດິນໄປພີ່ນ້ອງເອີຍເນາະ. ອັນໃດກໍຂໍໂທດຂໍອະໄພນຳ ເປື້ອນເປື້ອນແດ່. ລ່າສຸດພີ່ນ້ອງເອີຍເນາະ ລ່າສຸດເຫັນຄລິບທີມງານເພິ່ນເຂົ້າໄປໃນໝູ່ບ້ານດົງໝາກງາວພີ່ນ້ອງເອີຍເນາະ ຜູ້ທີ່ວ່າໂຊກດີລາຍຕໍ່ໄປ ຖືວ່າປັດຈຸບັນນີ້ກໍວ່າແມ່ນ ຊ່ຳບໍ່ນັບຖືກລາງວັນທີໜຶ່ງພີ່ນ້ອງເອີຍເນາະ. ກໍຄືສາວເທືອງວ່າຊັ້ນ ເຫັນທາງສາວເທືອງເພິ່ນໄດ້ຮັບຂ່າວດີພີ່ນ້ອງເອີຍເນາະ. ອັນນີ້ບໍ່ ບໍ່ແສນເພິ່ນໂຈ້ໄວ້ວ່າບໍ່ພາບອກເນາະ ແຕ່ວ່າເຫັນໃນຄລິບທີມງານຫຼາຍໆຊ່ອງຢູ່ພີ່ນ້ອງເອີຍເນາະ. ທີມງານເພິ່ນກໍໄປແຈ້ງໄປບອກຂ່າວດີວ່າ ສາວເທືອງໄດ້ຮັບຂ່າວດີ ໂຊກໃຫຍ່ລົ້ນທັບ ນ້ຳຕາໄຫຼຊຶມວ່າຊັ້ນ. ເປີຍເນາະ ສະອຶກສະອື້ນ ມັນງ່າຍ ຄືນ້ຳຕາໄຫຼບໍ່ແມ່ນວ່າຫຍັງໃດພີ່ນ້ອງເອີຍ ນ້ຳຕາແຫ່ງຄວາມດີໃຈວ່າຊັ້ນ. ຖືກເລກກໍບໍ່ປານ ມີອັນຜູ້ໃຫຍ່ວ່າຊັ້ນຊະ ມີຜູ້ໃຫຍ່ເພິ່ນຊ່ອຍເຮັດເຮືອນເຮັດຊານໃຫ້ ເພາະຄອບຄົວລາວກໍຫຼາຍຄົນເດ້ພີ່ນ້ອງເອີຍເນາະ ຫຼາຍ ລູກບໍ່ ລູກແດ່ ຫຼານແດ່ບໍ່ ບໍ່ຄຳກໍຍັງບໍ່ທັນໄດ້ເຂົ້າໃຈກັບອັນຄວາມຄອບຄົວຂອງເພິ່ນດອກພີ່ນ້ອງເນາະ ຍັງບໍ່ທັນໄດ້ຮູ້ລາຍລະອຽດປານໃດວ່າຊັ້ນຊະ ເພາະວ່າໄປແຕ່ລະເທື່ອກໍບໍ່ໄດ້ຄ່ອຍຖາມໄຖ່ເພິ່ນ ມີແຕ່ອັນຜ່ານກ້ອງແດ່ຈັກໜ້ອຍກໍ ເຮົາກໍຖາມເລັກນ້ອຍ ບໍ່ໄດ້ຖາມເຂົ້າເລິກໆດອກ ຖາມໄຖ່ເລັກນ້ອຍ. ລ່າສຸດນີ້ແມ່ນທັງບ່າວໂອລິບໍ່ ບ່າວບອດ ເຂົາໄປແຈ້ງຂ່າວດີແລ້ວພີ່ນ້ອງເອີຍເນາະ ໄປບອກວ່າມີທາງຜູ້ໃຫຍ່ເພິ່ນຊ່ອຍເຮັດເຮືອນໃຫ້. ໂອ້ ມັນຊິ ຈາກທີ່ບໍ່ຄຳຟັງບໍ່ຜິດເດ້ ໄດ້ຍິນໃນຄລິບບ່າວວຽງເພິ່ນວ່າເມື່ອກີ້ນີ້ ຄືວ່າ 24 ຕົ້ນວ່າຊັ້ນ ລວມທັງລຸ່ມທັງເທິງ ວ່າຖ້າ 24 ຕົ້ນມັນເປັນເທົ່າໃດ ມັນກໍເປັນ 12 ເນາະ ມັນກໍເປັນເຮືອນ 12 ຕົ້ນພຸ້ນແຫຼະພີ່ນ້ອງເອີຍເນາະ. ເອີ ຄັກໆໆໆ ດີໃຈ ດີໃຈນຳ. ຊິເປັນຊົງແບບໃດເນາະພີ່ນ້ອງເນາະ ເຮືອນຊານບ້ານຊ່ອງເພິ່ນ ເຮືອນໂຕເກົ່າລາວກະ ຄັນວ່າຊິເວົ້າກະມັນ ຝາກະຈາກກະຫ້ຽນແລ້ວນະພີ່ນ້ອງເອີຍເນາະ ມັນເກົ່າ ມັນຫຍັງ ມັນແຫ້ງເບິດແຫຼະ. ວລາຝົນຕົກຝົນຟ້າກໍສາດເຂົ້າມັນກໍປຽກ. ກໍຖືວ່າ ໂອ້ ມື້ໜ້າມື້ໃນພຸ້ນລະພີ່ນ້ອງເອີຍເນາະ ຈັ່ງຊິໄດ້ເຂົ້າໄປຖ່າຍຄລິບຖາມໄຖ່ເພິ່ນ ຄວາມຮູ້ສຶກເພິ່ນ ຈາກທີ່ເບິ່ງໃນຄລິບນີ້ ບາດ ຄືຊິສຸດໆແຫຼະ ດີໃຈ ຄວາມດີໃຈນີ້ ຄືເລື່ອງໂຕນີ້ນະ ບໍ່ວ່າໃຜດອກພີ່ນ້ອງເອີຍເນາະ ຄັນວ່າໄດ້ຮັບຂ່າວດີແບບຊີ້ນະ ເປັນສາວອິນເດ້ ເອົ້າ ຊິເປັນແນວໃດ ຊິໄຫ້ຢູ່ບໍ່ລະ? ຮະ? ໄຫ້ ໄຫ້ຄືກັນ. ອັນໄຫ້ນີ້ມັນໝາຍ ມັນສະແດງ ມັນບົ່ງບອກ ໝາຍເຖິງວ່າຈັ່ງໃດ? ດີໃຈ. ໂອ້ ນ້ຳຕາແຫ່ງຄວາມດີໃຈ. ແມ່ນ. ອົດເອົາເດີ ເຈົ້າກໍໄດ້ເດີ ດຽວຂ້ອຍຊິພະຍາຍາມຊື້ເລກໃຫ້ມັນຖືກ 400 ລ້ານເດີ. ມີແຕ່ວ່າຕັ້ງໃຈຫາເງິນຫາຄຳ ຫາທຶນ. ໃຫ້ເຈົ້າຊື້ເນາະ ຫາທຶນມາເພື່ອໄປໃຫ້ເຈົ້າຊື້. ບໍ່ຫຍອກເດີພີ່ນ້ອງເດີ ເລກຫວຍນີ້ກໍບໍ່ຄ່ອຍໄດ້ຫຼິ້ນປານໃດດອກ ບໍ່ຄຳກໍໄດ້. ອັນນີ້ຄືວ່າຫຍອກກັນຊື່ ໆ ຄວາມຝັນນະ ຢາກຖືກເລກ ແຕ່ວ່າຊື້ເລກບໍ່ເປັນ ບໍ່ຄຳນັ້ນ ເວົ້າຄວາມຈິງຊະ ຢາກຖືກເລກນີ້ ແຕ່ວ່າຊື້ເລກບໍ່ເປັນ ພີ່ນ້ອງເອີຍເນາະ. ມີແຕ່ວ່າເຮັດໄປນີ້ແຫຼະ ຄັນວ່າຊິເວົ້າກໍມັນແລ້ວແຕ່ບຸນວາສະໜາໃຜລາວເນາະ ເຮີ້ຍເນາະ. ແມ່ນ. ບຸນວາສະໜາ ແຂ່ງເຮືອ ແຂ່ງລົດ ແຂ່ງລາງນີ້ໄດ້ຢູ່ວ່າຊັ້ນ ແຂ່ງບຸນ ແຂ່ງວາສະໜາ ແຂ່ງກັນບໍ່ໄດ້ດອກ ພີ່ນ້ອງເອີຍເນາະ. ໄດ້ແຕ່ແຂ່ງແດດ. ຮະ? ໄດ້ແຕ່ແຂ່ງ ໄດ້ແຕ່ແຂ່ງແດດນີ້ແຫຼະ ເບິດເນາະ. ແຂ່ງແດດນີ້ ໂອ້ ຫາຄົນມາແຂ່ງ ຫາຄົນມາແຂ່ງເລີຍບໍ່? ເວົ້າຫຍອກເວົ້າກັນເດີພີ່ນ້ອງເດີເນາະ ກໍດີມຸກດີໃຈນຳເພິ່ນນັ້ນແຫຼະພີ່ນ້ອງເອີຍ ເປັນວາສະໜາເພິ່ນ. ກະຖືວ່າໝູ່ບ້ານນັ້ນກະ ສ່ວນທີ່ວ່າສຳເລັດໄປກະຄື ໜຶ່ງ ກະຄືເຮືອນນ້ອງເຕພີ່ນ້ອງເອີຍເນາະ ບ້ານນ້ອງເຕນີ້ສຳເລັດເສັດສິ້ນເບິດທຸກສິ່ງທຸກຢ່າງ ທີ່ຂາດແຕ່ໄຟຟ້າພີ່ນ້ອງເອີຍ. ບ້ານນ້ອງເຕເພິ່ນວ່າເບິດທຸກສິ່ງທຸກຢ່າງ ມີແນວຂາດອີກເດ້ຕິ ຂາດເຫຼືອນີ້ກໍຄືໄຟຟ້າເນາະ. ແຕ່ວ່າເລື່ອງເຮືອນເລື່ອງຊານເພິ່ນນີ້ແມ່ນສຳເລັດເສັດສິ້ນເບິດທຸກສິ່ງທຸກອັນແລ້ວ. ສອງມາກໍຄືບ້ານແມ່ຕູ້ແກ້ວພີ່ນ້ອງເອີຍເນາະ ບ້ານຕູ້ແກ້ວນີ້ກໍຖືວ່າປິດຈັອບ ໂຕນີ້ ປິດຈັອບໄປດ້ວຍດີ ເຮືອນຊານບ້ານຊ່ອງສຳເລັດເສັດສິ້ນສວຍງາມ. ແລ້ວກະລາຍທີສາມມາກໍຄືເຮືອນໜຸ່ມໂອພີ່ນ້ອງເນາະ ເປັນເຮືອນພີ່ຊາຍຂອງນ້ອງເຕ ເປັນພີ່ຊາຍເຮືອນອ້າຍນ້ອງເຕ ກຳລັງດຳເນີນການ ຊ່າງເພິ່ນມື້ນັ້ນນະ ບໍ່ຄຳໄປສອງມື້ທີ່ຜ່ານມາ ສອງມື້ຄືນຫຼັງນັ້ນກະຂຶ້ນໂຄງຫຼັງຄາສຳເລັດແລ້ວ ກະກຳລັງຕັ້ງວົງກົບບານປະຕູວົງຢ້ຽມ ນັ້ນແຫຼະພີ່ນ້ອງເນາະ. ແຕ່ກະກຳລັງ ເວົ້າງ່າຍກະກຳລັງເຮັດນະ ກຳລັງສ້າງ ກະໃຊ້ເວລາອີກບໍ່ກີ່ອາທິດດອກ ບໍ່ດົນ ກະໄດ້ຂຶ້ນໄປຊົນໄປຢູ່ບັດນີ້. ລາຍທີສີ່ມາກໍຄືສາວເທືອງພີ່ນ້ອງເອີຍເນາະ ປາດໂທ້ ໂຊກໃຫຍ່ຫຼົ່ນທັບ ຊີ້ແຫຼະພີ່ນ້ອງເອີຍເນາະ ເຮົາບໍ່ໄດ້ໄປ ມີແຕ່ນັ່ງດີໃຈ ສະແດງຄວາມດີໃຈນຳເພິ່ນ. ມີແຕ່ວ່າໂອກາດໜ້າໂອກາດໃນພຸ້ນແຫຼະ ເພິ່ນວ່າໄດ້ໄປກໍຄື FC ໄດ້ເຫັນນັ້ນແຫຼະ. ລັອກໄວ້ກ່ອນແລ້ວຈະໄປອາບນ້ຳຢູ່ເນາະ. ມາຜູ້ໃດຜູ້ເນາະ ມາ ມາຫຍັງລູກ? ສະບາຍດີກ່ອນ. ຫາແມ່. ສະບາຍດີ. ສະບາຍດີເດີພີ່ນ້ອງ. ມາຫາແມ່. ຈະກິນເຂົ້າແລ້ວ. ກິນກັບຫຍັງ? ກິນກັບລູກຊີ້ນ. ກິນກັບລູກຊີ້ນ. ແຊບບໍ່ລູກ? ໂອ້ ກິນມື້ວານນັ້ນເດ້. ກິນມື້ວານພຸ້ນ. ກິນລູກຊີ້ນມື້ວານນັ້ນເດ້ພີ່ນ້ອງ. ກິນລູກຊີ້ນມື້ວານບໍ່ລູກ? ໂອ້ ໂອເຄ ລັກເຂົ້າກ້ອງພໍ່ເພິ່ນ. ແດດບໍ່ລູກ? ເວົ້ານຳປ້າລຸງ ຖ້າດຽວພໍ່ຈະມາ. ພີ່ນ້ອງ ປ້າລຸງມາເກັບຫຍ້າເດີພີ່ນ້ອງ. ມາເກັບຫຍ້າ ມາລົກກ້າ. ມາລົກກ້າ ພີ່ນ້ອງ ມາລົກກ້າ. ຫຍ້າເດີພີ່ນ້ອງ. ຢູ່ນີ້ແຫຼະ. ຮະ? ຮ້ອນເອົາອີກແລ້ວພີ່ນ້ອງເອີຍເນາະ. ຊິໄດ້ອ້າຍໄປລົກຫຍ້າພີ່ນ້ອງ. ຮະ? ໄປເອົາໄວ້ລົກນ້ຳຢູ່ນ້ຳ. ອ້າຍມາແຕ່ໃສເກາະ? ມາແຕ່ເຮືອນ. ມາແຕ່ເຮືອນ. ອໍ ອ້າວ ສະບາຍດີຍັງນີ້? ສະບາຍດີພີ່ນ້ອງ. ເຮັດຈັ່ງໃດສະບາຍດີນະ? ສະບາຍດີເດີ. ອ້າວ ຍ່າງມາໃກ້ໆ ຍ່າງມາໃກ້ໆນະ. ປາ ອ້າຍມາລົກກ້າໃສ່ພໍ່ບໍ່? ໃຜກ້າເຈົ້າ? ນີ້ ແມ່ນຫຍັງນີ້? ເຈັດດອກໄມ້. ພຸງເຈົ້າ? ພຸງ. ເອະ ຮ້ອນບໍ່? ເມື່ອຍບໍ່ເຮັດວຽກ? ພໍ່ຊິສຳພາດບໍ່ນີ້ມາ? ໂອເຄ. ນັ່ງລົງນີ້ ນັ່ງລົງນີ້ ມານັ່ງຕັກພໍ່ບໍ່? ເອົາມາ ມາ. ເອົາ ຊິເອົາລົງໄປຢູ່ຫຍ້າພີ່ນ້ອງ. ຮະ? ເຈົ້າກໍບອກພີ່ນ້ອງຕິ. ນ້ອງ. ຮະ? ໄປເອົາຫຍ້າໄປລົງນ້ຳເດີ. ເອົາກ້າ ເອົາກ້າລົງໄປແຊ່ນ້ຳ. ເອົາລົງກ້າ ເອົາກ້າໄປລົງໃສ່ນ້ຳ. ຢ່າຕາກແດດຫຼາຍເດ້. ແດດເດີລູກເດີ. ໄປແລ້ວພີ່ນ້ອງເອີຍ ໄປແລ້ວ. ໂອ້ຍເນາະ ຊາຍກໍຢ້ານແຕ່ພໍ່ກັບແມ່ເມື່ອຍ ຢາກຊ່ອຍ ຢ້ານແລ້ວໄວດອກປີນີ້ເອີຍ ເຮັດນາປີນີ້. ຊາຍໃຫຍ່ແລ້ວພີ່ນ້ອງເອີຍເນາະ ຊາຍໃຫຍ່ເປັນບ່າວແລ້ວ ເຮັດວຽກຊ່ອຍເປັນແລ້ວບັດນີ້ ເອົາກ້າເອົາຫຍັງມາໄປແຊ່ນ້ຳໃຫ້. ປາຄິນນ້ອຍພີ່ນ້ອງເອີຍເນາະ ປາຄິນນ້ອຍເພິ່ນຍັງບໍ່ທັນໄດ້ນອນ ພໍດີຊ່ວງທ່ຽງຊ່ວງບ່າຍເນາະ ເພິ່ນນອນເນາະ. ພໍ່ຄຳກໍຫາກະມາແຕ່ຍ້າຍງົວ ຍ້າຍງົວຫຍັບຂຶ້ນມາເທິງໆອີກພີ່ນ້ອງເອີຍເນາະ. ແດດອອກແດດເຂົ້າດຽວໜຶ່ງ ໂອ້ຍ ເອົ້າແຮງຂະໜາດ. ຕໍ່ເລື່ອງທີ່ວ່າເຮົາເວົ້າກັນມື້ກີ້ນີ້ພີ່ນ້ອງເອີຍເນາະ. ອັນນີ້ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍເນາະ ມີແຕ່ວ່າເຮັດຄລິບອອກມາຍິນດີນຳ ສະແດງຄວາມຍິນດີນຳຜູ້ທີ່ວ່າເພິ່ນໂຊກດີວ່າຊັ້ນຊະ ໄດ້ເຮືອນໄດ້ຊານເປັນຂອງຕົວເອງເນາະພີ່ນ້ອງເນາະ. ມີແຕ່ວ່າທາງຜູ້ໃຫຍ່ເພິ່ນເຮັດໃຫ້ ສ້າງໃຫ້ ແລ້ວກໍມີແຕ່ວ່າຮັກສາໃຫ້ມັນໄດ້ວ່າຊັ້ນຊະ. ແນວໃດທີ່ວ່າເພິ່ນເຮັດໃຫ້ມອບໃຫ້ກໍ ໂອ້ ບໍ່ແມ່ນວ່າຊິງ່າຍເດ້ພີ່ນ້ອງເອີຍເນາະ. ເພິ່ນກໍຫາເງິນຫາຄຳມາເພື່ອຊິໄດ້ວ່າຊັ້ນຊະ ເຮັດເຮືອນເຮັດຊານໃຫ້ ກໍບໍ່ແມ່ນວ່າເພິ່ນຊິໄດ້ເງິນມາແບບງ່າຍໆ ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນຊ່ອຍກໍໄດ້ ຊາວບໍ່ຄຳຄິດເດ້ພີ່ນ້ອງເອີຍເນາະ. ເພິ່ນກໍໄປເຮັດວຽກເຮັດງານຄືກັນ ແຕ່ວ່າເພິ່ນກໍຢາກຊ່ອຍ ເຫັນອັນຄວາມລຳບາກ ອົດບໍ່ໄດ້ວ່າຊັ້ນຊະ ກໍເລີຍຢາກຊ່ອຍ. ແມ່ນບໍ່ພໍ່ຄິນ? ແມ່ນບໍ່? ດີໃຈ ດີໃຈນຳ. ອັນວ່າເບິ່ງ ຊິສຳພາດຄົນນ້ອຍກ່ອນ. ມື້ນີ້ອ້າຍກິນເຂົ້າແລ້ວບໍ່ມື້ນີ້? ຮະ? ກິນແລ້ວ. ກິນກັບຫຍັງເນາະ? ເອົາ ເວົ້າ. ລູກຊີ້ນ. ໂອ້ໂຫ ລູກຊີ້ນຫຼາຍ. ລູກຊີ້ນຫຼາຍບໍ່? ກິນເຜື່ອພໍຢູ່ບໍ່? ຕົວຈຸບແດ່ແກ້ມນັ້ນນາ. ເອົາຈຸບແກ້ມ. ຄົນນ້ອຍພີ່ນ້ອງເອີຍ ຄົນນ້ອຍ. ໃສ່ຄຸບແລ້ວລູກ ໃສ່ໝວກແລ້ວລູກ. ມັນແດດ ມັນແດດ ກໍເລີຍເອົາອັນຜ້າຢາງນີ້ພີ່ນ້ອງເອີຍ ຜ້າຢາງ ເອົາຜ້າຢາງມາ. ມັນແດດພໍແລ້ວລູກຫຼານ. ຍັງໄດ້ພໍ. ເອີ ໂອ້ຍ ຄືດຸ ເອົາຜ້າຢາງມາຂັງມາບັງໄວ້. ຊາຍໄປເດີ ຄືດຸ ຊາຍ. ເອີ ພວກເພິ່ນຢາກເຮັດໃຫ້ເພິ່ນເຮັດຊະ. ໂອ້ຍ ພີ່ນ້ອງ ພີ່ນ້ອງ ໂອ້ ຕົກກັນນະ ມົວແຕ່ເວົ້າ. ເຫັນກ້ອງພໍ່ຕັ້ງໄວ້ ຍ່າງມາ ສະບາຍດີພີ່ນ້ອງ. ທ່ານເປີດກ້ອງບໍ່? ເວົ້າງ່າຍໆ ກໍເພິ່ນເຄີຍເຫັນ ເພິ່ນເຄີຍຖ່າຍກ້ອງເນາະ ເຄີຍຖ່າຍຄລິບນຳພໍ່ແຫຼະ ລືມ. ບາງທີພໍ່ເພິ່ນເຮັດຫັ້ນເຮັດນີ້ ໄດ້ພໍ່ຖ່າຍຄລິບ. ໂອ້ ໄປເອົາກ້ອງມາຖ່າຍຄລິບ. ເພາະຍ່າເພິ່ນເຄີຍເຫັນ ພໍ່ຄຳມີແຕ່ເຫັນວ່າມື້ໃດອັນນັ້ນກະຊວນເພິ່ນຖ່າຍຄລິບນະ ກໍເລີຍລືມແດ່ ພາກິນໜ້ອຍ ເດັກນ້ອຍ ເວົ້າງ່າຍໆ ເດັກນ້ອຍກຳລັງຮຽນເນາະ ເດັກນ້ອຍກຳລັງຮຽນ ຍອມຮັບວ່າຈື່ໄວຢູ່ພີ່ນ້ອງ ຈື່ໄວເດ້ ພາກິນ ຍອມຮັບວ່າເພິ່ນຈື່ໄວ. ມັນບໍ່ຢ້ານກ້ອງ. ບໍ່ຢ້ານກ້ອງ ບໍ່ອາຍກ້ອງອີກ. ໃສ່ແນ່ກຸບນະ ກຸບນະ ໃສ່ກຸບແນ່ ບໍ່ໃສ່ມັນກໍແດດຕິ ແດດໄດ້ເນາະ. ລອງໂທລະສັບຕົກນ້ຳເດີ. ມັນຮ້ອນນະ ແລ້ວຈັ່ງໃຫ້ໃສ່ນັ້ນ ມັນຮ້ອນນະ ແລ້ວຈັ່ງໃຫ້ໃສ່ກຸບນະລູກ. ມັນຮ້ອນຈະໃຫ້ໃສ່ກຸບ ອ້າວ ຢ່າພາດໄປນັ້ນ ໂນ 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 ເອົາໂຕແມ່ກັບເຈົ້າລູກ ເລີຍຕົວນະ ເອີ ໃສ່ໃນກຸບນະລູກ. ໃສ່ກຸບແດ່ ໃສ່ກຸບແດ່ ມັນອອກແດດນັ້ນ ໄວໆ ເຈົ້າໄປສັກຢາໄດ໋. ນີ້ກຸບ ນີ້ ນີ້ກຸບເຈົ້ານະ. ພາກິນນ້ອຍກຳລັງເຮັດວຽກ ນີ້ເດ້ ວິທີມັດກ້າ ສາວວິນເພິ່ນກໍໄດ້. ມັກຈັງເລີຍ ມັກຈັງ ເລີຍ ມັກຈັງເລີຍ. ໄປ ເດີພີ່ນ້ອງ ຄລິບນີ້ກໍຄືຊິປະມານນີ້ແຫຼະເນາະ ຍືດຍາວພໍສົມຄວນແລ້ວ ເວລາກໍໄດ້ຮອດນາທີ ຮອດເວລາແລ້ວພີ່ນ້ອງເອີຍເນາະ ສົມມາພາຄວນແລ້ວ. ທາງພໍ່ຄຳກໍມີແຕ່ວ່າຊິຈົບຄລິບ ຄັນວ່າເຫັນເລື່ອງລາວໃໝ່ໆ ເລື່ອງທີ່ວ່າມັນເດັດວ່າຊັ້ນຊະ ກໍຊິມາເວົ້າມາວ່າສູ່ກັນຟັງອີກເນາະພີ່ນ້ອງເນາະ. ມີແຕ່ວ່າເຮົາກໍຊິເຂົ້າໄປອັບເດດເບິ່ງຂ່າວສານວ່າຊັ້ນຊະ ເວົ້າງ່າຍໆຄືແບບນັ້ນໂລດ ຂ່າວຕົວໃດມັນເດັດເຮົາກໍຊິອອກມາເວົ້າມາວ່າສູ່ກັນຟັງ ມາເວົ້ານຳກັນວ່າຊັ້ນຊະ. ໄປ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ.